ຢາກໄດ້ຫຍັງ ກໍຂຶ້ນກັບພວກລູກຫຼານ. ພວກລູກຫຼານຢາກໄດ້ກໍສ້າງເອົາ, ຍົກເອົາ, ສະໜັບສະໜູນເອົາ, ເຫັນດີເຫັນງາມເອົາ. ທຸກຢ່າງມັນແມ່ນມະນຸດເປັນຜູ້ເຮັດຂຶ້ນມາ, ມັນບໍ່ໄດ້ເປັນເອງຈັກເທື່ອ. ແມ່ນຕ້ອງເຮັດເອົາ, ຕ້ອງສ້າງເອົາ, ພັດທະນາເອົາ ແລະ ຕັ້ງເອົາ, ສົ່ງເສີມເອົາ, ມັນຈັ່ງຊິດີຊິງາມຂຶ້ນມາ, ມັນຈັ່ງຊິເຂັ້ມແຂງຂຶ້ນມາ. ເລີ່ມຕັ້ງແຕ່ສາມຄົນ, 500 ຄົນ, 1000 ຄົນ, ໝື່ນຂຶ້ນຄົນຂຶ້ນໄປ, ກໍເປັນຜູ້ນຳກັນຂຶ້ນມາໄດ້. ດັ່ງນັ້ນ ມັນບໍ່ໄດ້ຫຼ້າໄດ້ສວຍ. ໃນປັດຈຸບັນນີ້ ສະຫະລັດອາເມລິກາກໍມີນະໂຍບາຍຈະສ້າງປະຊາທິປະໄຕ ແລະ ສ້າງສິດທິເສລີພາບໃນເອເຊຍແລ້ວ. ມັນຕົງກັນຂ້າມກັບພວກຄອມມິວນິດ. ພວກເຮົາເຫັນແລ້ວປະເທດຍີ່ປຸ່ນ, ພວກເຮົາເຫັນແລ້ວປະເທດໄຕ້ຫວັນ, ເຮົາເຫັນແລ້ວປະເທດເກົາຫຼີ, ເຮົາເຫັນແລ້ວຟີລິບປິນ, ເຮົາເຫັນແລ້ວອິນໂດເນເຊຍ, ມາເລເຊຍ. ປະເທດເຫຼົ່ານັ້ນ ເຂົາກໍເດີນຕາມເສັ້ນທາງຂອງມະຫາອຳນາດ. ດັ່ງນັ້ນ ພີ່ນ້ອງ, ຂ້າພະເຈົ້າກໍມາປຸກປັ່ນປະເທດລາວ, ປະເທດໄທ ໃຫ້ເດີນຕາມມະຫາອຳນາດ ເພື່ອຄວາມຢູ່ລອດ ແລະ ເພື່ອຄວາມໝັ້ນຄົງຂອງພວກເຮົາດ້ານປະຊາທິປະໄຕ. ຄັນເຮົາໄປແລ່ນນຳປະເທດຈີນ, ປະເທດແກວ, ເຮົາຊິໄປເປັນຈີນບໍ່? ເຮົາຊິໄປເປັນແກວບໍ່? ເຮົາຊິໄປຂາຍຊາດໃຫ້ເຂົາບໍ່? ເນີງໄປທາງຈີນ ເຈົ້າກໍເປື້ອນນຳຈີນ, ເນີງໄປທາງແກວ ເຈົ້າກໍເປື້ອນນຳແກວ. ເຮົາເປັນປະເທດທີ່ປະຊາທິປະໄຕ, ເຮົາເປັນປະເທດທີ່ຝັກໃຝ່ໃນປະຊາທິປະໄຕ, ການຄ້າເສລີ, ເຮົາກໍຕ້ອງເນີງໄປທາງການຄ້າເສລີ ຝັກຝ່າຍຂອງເຮົາ. ຫຼືວ່າພວກທ່ານຊິລອກຄາບບໍ່? ກໍສຸດແລ້ວ. ຜົນກະທົບມັນມາແນ່ນອນ ໃນເມື່ອອາເມລິກາ come back to Asia. ແນ່ນອນເປົ້າໝາຍຂອງເຂົາ, ເຂົາຕ້ອງຜັກດັນໃຫ້ເປັນປະຊາທິປະໄຕ, ເຂົາຕ້ອງຜັກດັນໃຫ້ເອເຊຍນີ້ປ່ຽນນະໂຍບາຍຄວາມຄິດທີ່ເປັນປະຊາທິປະໄຕ ແລະ ສິດທິເສລີພາບ. ຮອດການຄ້າຂາຍ, ຮອດການເດີນເຮືອ ແລະ ຮອດການທະຫານການເມືອງໄປພ້ອມໆກັນ. ສາມບາດກ້າວ, ເສດຖະກິດ, ການເມືອງ, ການທະຫານ ໄປພ້ອມກັນ. ອາເມລິກາເຂົາປະຕິບັດແນວນີ້. ເຮົາຢາກເປັນຂ້ອຍຈີນ ກໍໄປເລີຍ. ວ່າເຮົາຊິໝັ້ນຄົງບໍ່? ເສດຖະກິດກັບການເມືອງການທະຫານມັນຢູ່ດ້ວຍກັນ ມັນຈັ່ງໝັ້ນຄົງ. ຄັນການເມືອງ ການເສດຖະກິດ ການທະຫານບໍ່ກົມກ່ຽວກັນ ປະເທດລົ້ມສະຫຼາຍແນ່ນອນ ເພາະມັນບໍ່ compatible ມັນບໍ່ເຂົ້າກັນ. ຫົວເປັນຈັ່ງໜຶ່ງ ຫາງເປັນຈັ່ງໜຶ່ງ ໂຕເປັນຈັ່ງໜຶ່ງ ກໍເຖິງຄວາມລົ້ມສະຫຼາຍ. ເຮົາຕ້ອງເບິ່ງທີ່ຕົນໂຕຂອງເຮົາວ່າເຮົາເປັນໃຜ. ປະເທດລາວໃນສະໄໝກ່ອນ ມີລາຊາເປັນຫຼັກ ມີລາຊະວົງ ແຕ່ຢາກຮ່ວມມືກັບຄອມມິວນິດ ຢາກເປັນກາງ ຢາກຢູ່ຮ່ວມກັນ ສຸດທ້າຍແລ້ວຢູ່ໄດ້ບໍ່? ຢາກຖືກຕ້ອງປອງດອງກັບຄອມມິວນິດ ແລ່ນໄປຈັບມືເຂົາ ແລ່ນໄປຟັງເຂົາ ຜົນສຸດທ້າຍພິດຮ້າຍຄອມມິວນິດຕາມມາເຖິງ ກໍຄືເວນຄືກຳ ຕ້ອງຈົບລົງ. ເຫັນບໍ່? ໄປຈັບມືຄົນມືເປື້ອນ ມັນກໍເປື້ອນ. ໄປຟັງຄົນບໍ່ດີ ມັນກໍເຊື່ອຄົນບໍ່ດີ. ເຫັນບໍ່? ເດີນຜິດ ເຮັດຜິດ. ເຈົ້ານາຍລາວໃນສະໄໝກ່ອນເປັນແນວນັ້ນ. ຄິດວ່າລະບອບໃດມາກໍດີວ່າຊັ້ນ. ເຈົ້ານາຍຝ່າຍວຽງຈັນ ຄອມມິວນິດມາກໍດີວ່າຊັ້ນ. ໂທ້ ຄັນມັນເປັນແບບນັ້ນ ມັນກໍບໍ່ຈຳເປັນມີກອງທະຫານແລ້ວຕິ? ຂ້າພະເຈົ້າກໍເລີຍຕອບໄປຈັ່ງຊີ້ ລະບອບໃດກໍດີວ່າຊັ້ນ. ຜົນສຸດທ້າຍ ພວກທີ່ເວົ້າແນວນັ້ນຕາຍໄວກວ່າໝູ່. ແຕ່ພວກເຂົາບໍ່ເຊື່ອຄອມມິວນິດ ເຂົາຮູ້ຈັກໜ້າທີ່ທຳອິດ. ຕົວຢ່າງນາຍພົນວັງປາວ ນຳເອົາປະຊາຊົນເຄິ່ງປະເທດ ເຄິ່ງຄົນມົ້ງ ໜີກ່ອນໝູ່ທັງໝົດ. ນາຍພົນວັງປາວບໍ່ຕາຍ ບໍ່ຕາຍໃນນ້ຳມືຄອມມິວນິດ. ແຕ່ພວກເຈົ້ານາຍລາວວ່າລະບອບໃດກໍໄດ້ ຜົນສຸດທ້າຍຕາຍກ່ອນໝູ່. ນາຍພົນນາຍພັນຫຼາຍນາຍພົນ ເອົາໄປຂ້າຖິ້ມຢູ່ປ່າຢູ່ດົງພຸ້ນ. ຄວາມຄິດງ່າຍໆ ແຕ່ບັດມັນຕົກມາໃສ່ແລ້ວ ມັນໜັກໜາສາຫັດ. ເຮົາບໍ່ໄດ້ມາຊ້ຳເຕີມກັນ, ແຕ່ຂ້າພະເຈົ້າມາເຕືອນສະຕິ. ມາປັດຈຸບັນນີ້ ທາງລາຊະວົງກໍຍັງເຫຼືອຢູ່, ແຕ່ບໍ່ເປັນຫຼັກ, ເພິ່ງບໍ່ໄດ້, ອາໄສບໍ່ໄດ້. ພີ່ນ້ອງປະຊາຊົນຮ້ອງຫາ ມິດຊອຍມ້ອຍ. ພີ່ນ້ອງປະຊາຊົນຢາກນັດພົບ ບໍ່ຍອມ. ຊິຢູ່ໄປເພື່ອຫຍັງ? ຊິມີໄວ້ເພື່ອຫຍັງລາຊະວົງ ຄັນບໍ່ເອົາ, ຄັນບໍ່ໃຊ້? ຜູ້ນຳມີເປັນຜູ້ນຳ ແຕ່ບໍ່ປະຕິບັດໜ້າທີ່ຜູ້ນຳ ເອົາໄວ້ເພື່ອຫຍັງ? ອັນນີ້ເຕືອນສະຕິໃຫ້ເຂົ້າໃຈ. ເວົ້າດີກໍເວົ້າແລ້ວ, ເວົ້າງາມກໍເວົ້າແລ້ວ, ຍົກຍໍປໍປັ້ນກໍຍົກແລ້ວ, ເຖິງເວລາບໍ່ເຮັດຫຍັງ ກໍບໍ່ມີຄວາມໝາຍ. ດັ່ງນັ້ນໃນປັດຈຸບັນນີ້ຍັງຢູ່ໃນຂັ້ນຮຽກຮ້ອງຢູ່. ຂ້າພະເຈົ້າເຄີຍເວົ້າແລ້ວວ່າເທື່ອສຸດທ້າຍ, ແຕ່ຍ້ອນຄວາມຫ່ວງໃຍນັ້ນລະ ໃຫ້ລວມຕົວກັນໃຫ້ເປັນຊາດ. ຄັນບໍ່ມີລາຊະວົງກໍໃຫ້ເປັນຊາດ, ໃຫ້ເປັນຄົນລາວ, ໃຫ້ລຸກຂຶ້ນສູ້. ເຊື້ອພໍ່ແນວແມ່ເປັນຄົນຕໍ່ສູ້ມາ, ຂີ່ຄໍຊ້າງຄໍມ້າມາ, ບໍ່ແມ່ນມານັ່ງຢູ່ຊື່ໆ. ອັນນີ້ກະທົບໄປແຮງໜ້ອຍໜຶ່ງ, ເພາະວ່າຮ້ອງແນວໃດກໍບໍ່ເອົາແລ້ວນີ້. ໃນເມື່ອຮອດເວລາແລ້ວ, ຍາມນີ້ນະ ມັນເປັນເວລາແລ້ວ ທີ່ອາເມລິກາເຂົາຕິງແລ້ວບາດນີ້ນະ, ພັດຄືບໍ່ໄປຫາເຂົາ? ຄືບໍ່ຮຽກຮ້ອງຫາປະຊາຊົນ? ໃຫ້ແຕ່ປະຊາຊົນຮ້ອງຫາຢ່າງດຽວ. ອັນນີ້ກໍສົມຄວນແລ້ວໃດ໋, ສົມຄວນແລ້ວ. ຝາກເຖິງການຈັດຕັ້ງທາງລາຊະວົງລາວທີ່ເຫຼືອຢູ່. ເຫັນຢູ່ບໍ່? ພໍ່ແມ່ຍັງບໍ່ໄດ້ຮອດຊາກສົບມາເຮັດບຸນທຳທານ. ເຮົາຊິມານັ່ງເສີຍ, ນິ່ງເສີຍ, ນອນເສີຍ, ບໍ່ຢາກເວົ້າກັບໃຜ, ບໍ່ຢາກພົບໃຜ, ມັນຊິເປັນໄປໄດ້ບໍ່? ໃນເມື່ອເຮົາເກີດມາເປັນເຈົ້າ, ໃນເມື່ອເຮົາເກີດມາເປັນຜູ້ນຳ, ໃນເມື່ອເຮົາມີເຊື້ອຊາດສັດຕະກຸນ, ອັນນີ້ສຳຄັນເດ້, ບໍ່ແມ່ນຂ້າພະເຈົ້າໂຈມຕີເດ້ນີ້ເດ້, ແມ່ນເວົ້າຄວາມຈິງເດ້ນີ້ເດີ. ຖ້າໄດ້ຍິນແລ້ວຟັງຢູ່ ກໍໃຫ້ເອົາໄປຄິດ ໃນນາມປະຊາຊົນ, ໃນນາມຜູ້ອາວຸເຖົ້າຜູ້ໜຶ່ງແລ້ວນີ້ນະ, ເປັນຜູ້ເຖົ້າແລ້ວນີ້ເນຍ 68 69 ປີແລ້ວ. ຢາກຄຽດກໍຄຽດ, ຢາກຊັງກໍຊັງ, ແຕ່ຂ້າພະເຈົ້າຮ້ອງໄຫ້ອອກມາເທົ່ານັ້ນ, ໃຫ້ພາປະຊາຊົນລຸກຂຶ້ນ ທວງບຸນຄຸນ, ທວງຊາດ, ທວງແຜ່ນດິນ, ຮຽກຮ້ອງຄວາມເປັນທຳ, ຮຽກຮ້ອງສັນຕິພາບ, ຮຽກຮ້ອງໃຫ້ສົ່ງຊາກສົບພະອົງຄືນມາ, ຮຽກຮ້ອງໃຫ້ເປີດປະເທດ, ຮຽກຮ້ອງໃຫ້ມີປະຊາທິປະໄຕ, ຄວນຈະອ້າປາກອ້າສຽງຂຶ້ນມາ. ອັນນີ້ເມື່ອຍແລ້ວ ສິ່ງເຫຼົ່ານີ້. ຄັນວ່າອ້າງເຫດຜົນວ່າແມ່ໂຕເອງຢູ່ລາວ, ຖ້າອອກມາເຄື່ອນໄຫວການເມືອງຊິມີບັນຫາ. ເຈົ້າໂຕນໜີມາຫັ້ນ ມັນກໍມີບັນຫາແລ້ວ, ຄັນເຂົາຊິເຮັດນັ້ນ ເຂົາເຮັດບໍ່ໄດ້ ເພາະໂລກຕິດຕາມຢູ່. ຢູ່ບໍ່ຢູ່ເຂົາຊິເອົາຄົນໄປຂ້າບໍ? ບໍ່. ຊ້ຳບໍ່ໜຳ ທັງແມ່ກໍເປັນເຊື້ອສຸພັນນະວົງ, ເຮັດຫຼາຍກໍບໍ່ໄດ້, ເຂົາກໍຢ້ານຜິດຄືກັນ. ໂລກເຂົາຕິດຕາມຢູ່. ອັນນີ້ຄືຄວາມຈິງ. ດັ່ງນັ້ນ ໃນເມື່ອເຮົາມີເງື່ອນໄຂ, ໃນເມື່ອເຮົາມີຊາດສັດຕະກຸນ, ເຮົາອອກມາຂໍຮ້ອງ, ໂລກເຂົາກໍສົນໃຈ. ປະເທດການາດາເຂົາກໍສົນໃຈ, ປະເທດອາເມລິກາເຂົາກໍສົນໃຈ. ແຕ່ແມ່ນໃຜກີດກັ້ນພະອົງ? ແຕ່ແມ່ນໃຜກີດກັ້ນບໍ່ໃຫ້ພະອົງເຮັດພະອົງທຳ? ອັນນີ້ແຫຼະ ແມ່ນເລື່ອງໃດມາບໍ່ໃຫ້ເຮັດບໍ່ໃຫ້ທຳ? ມັນຍ້ອນສາເຫດອັນໃດ? ທວງໄປຫານ້ອງກໍວ່າຄາອ້າຍ, ທວງໄປຫາອ້າຍກໍວ່າຄານ້ອງ, ທວງໄປຫານ້ອງກໍວ່າຄາການຈັດຕັ້ງ. ແມ່ນການຈັດຕັ້ງໃດ? ຝາກເຖິງເຈົ້າບົວວົງ, ຝາກເຖິງເຈົ້າທອງ. ເຖິງເວລາແລ້ວ ຊິມານອນນິ່ງດູດາຍ, ເຮັດຄືເຮົາບໍ່ມີເຊື້ອຊາດສັດຕະກຸນ, ເຮັດຄືເຮົາບໍ່ເປັນໃຜມານີ້, ມັນຊິເປັນໄປໄດ້ບໍ່? ອັນນີ້ກະທົບໜັກເດີພີ່ນ້ອງເດີ, ກະທົບໜັກຄັ້ງນີ້ນະ, ເພາະວ່າເຖິງເວລາແລ້ວ. ຖືແຕ່ກຽດ ຖືແຕ່ຍົດຢູ່. ເຂົາເປັນຄົນປ່າຄົນດົງ, ເຂົາຂະຫຍັນ, ເຂົາຕໍ່ສູ້, ເຂົາລວມຕົວກັນ, ເຂົາຈຶ່ງເອົາໄຊຊະນະເຮົາໄດ້. ດັ່ງນັ້ນ ພວກເຮົາກໍຕ້ອງໜາມປັກໜາມບົງ. ໃນເມື່ອເຂົາໃຊ້ປະຊາຊົນ, ເຮົາກໍເອົາປະຊາຊົນນີ້ແຫຼະເປັນກຳແພງເຫຼັກ ກຳແພງຫີນມາແທນເຮົາ. ພຽງແຕ່ເຮົາອອກໜ້າໄປຫາຕ່າງປະເທດ ບອກວ່າປະຊາຊົນຢູ່ເບື້ອງຫຼັງ ທັງໃນປະເທດທັງນອກປະເທດພ້ອມແລ້ວ ຂໍແຕ່ລາຊະວົງ ເຂົາຖາມມາທຸກມື້ ກໍຂ້າພະເຈົ້າຊິຖາມນີ້ນະ ລາຊະວົງເພິ່ນໄປໃສ? ເພິ່ນຍັງຢູ່ບໍ່? ມີຊີວິດຢູ່ບໍ່? ຂ້າພະເຈົ້າປະກາດໂລດ ຍັງຢູ່. ຜູ້ຊາຍສອງຄົນ ສອງອົງ ອົງໜຶ່ງຊື່ເຈົ້າສຸລິວົງສະຫວ່າງ ຢູ່ໂຕຣົງໂຕ ອົງໜຶ່ງຊື່ເຈົ້າທາຍາສະຫວ່າງ ຢູ່ສະຫະລັດອາເມລິກາ. ນອກຈາກນັ້ນເປັນຜູ້ຍິງ ຂ້າພະເຈົ້າບໍ່ເວົ້າເຖິງ. ດັ່ງນັ້ນ ໃນເມື່ອເຂົາຂ້າບໍ່ຕາຍໝົດ ສອງຄົນນີ້ມີບັນຫາກັບຄວາມຮັບຜິດຊອບເລື່ອງບ້ານເລື່ອງເມືອງແນ່ນອນ. ໃນເມື່ອເຈົ້າເຄີຍເປັນເຈົ້າແຜ່ນດິນ ເຈົ້າເຄີຍປົກຄອງ ລຸ້ນລູກລຸ້ນຫຼານຊິມານັ່ງນອນເສີຍຢູ່ຊິເປັນບໍ່? ອັນນີ້ປະກາດໃຫ້ໂລກຮູ້. ບໍ່ແມ່ນຊິມາເອົາກຸ່ມດຽວ ບໍ່ແມ່ນຊິເອົາກ້ອນດຽວ ໃຫ້ເຂົາລວມກັນ ໃຫ້ຄົນໃດຄົນໜຶ່ງໄປລວມໝູ່ ມັນຊິໄດ້ບໍ່? ມັນຕ້ອງແມ່ນລາຊະວົງເປັນຄົນລວມ ເພາະເຈົ້າມີເຊື້ອຊາດຕະກຸນ. ເຈົ້າຊິເປັນຜູ້ນ້ອຍຫຼາຍປານໃດກໍຕາມ ຖ້າເຈົ້າລວມເບິດ ຜູ້ເຖົ້າຜູ້ແກ່ອາວຸໂສ ລວມເບິດປັນຍາຊົນນີ້ນະ ທຸກຄົນກໍໄປນຳຫຼັງ ທຸກຄົນກໍເຫັນດີນຳ ແຕ່ຕ້ອງຜ່ານກອງປະຊຸມໃຫ້ເຂົາຕົກລົງກັນ. ເຮັດສ່ຳນີ້ບໍ່ເປັນບໍ່? ເຮັດບໍ່ໄດ້ບໍ່ສ່ຳນີ້? ເສຍປຽບແຮງແທ້ບໍ່? ກໍໄດ້ວ່າຂ້າມນ້ຳຂອງກໍໄດ້ລອຍມາໄດ໋. ຂໍໂທດເດີຂ້ານ້ອຍເດີ ເວົ້າຜິດຂໍໂທດ ແຕ່ມັນເຫຼືອອົດແລ້ວ ເຫຼືອທົນແລ້ວ ເຫຼືອເລີດປະມານແລ້ວ ກ່ອນຊິອອກມາເວົ້າ ກ່ອນຊິເວົ້າເຖິງ. ປະຊາຊົນລາວມີພໍ່ມີແມ່ ມີເຊື້ອຊາດສັນຕະກຸນ ມີບັນພະບຸລຸດ ຈະເຮັດຈັ່ງໃດໃຫ້ເຂົາມາດູຖູກຢຽດຫຍາມຢູ່ທຸກມື້ທຸກວັນ ໃຫ້ເຂົາເຍາະເຍີ້ຍຢູ່ທຸກມື້ທຸກວັນ? ປະຊາຊົນທັງໂລກນີ້ນະ ຖ້າວ່າລາຊະວົງອອກຫັ້ນນະ ເຂົາລູມນ້ຳກົ້ນເບິດພີ່ນ້ອງ. ທັງໃນປະເທດເຂົາກໍຊິລຸກຂຶ້ນ ເພາະວ່າເຂົາຄືນວ່າມີຜູ້ນຳຢູ່. ໃນເມື່ອເຂົາບໍ່ຮູ້ຈັກວ່າຜູ້ນຳແມ່ນໃຜ ເຊື້ອຊາດສັນຕະກຸນທີ່ມີຄຸນງາມຄວາມດີຜ່ານມານະແມ່ນໃຜ? ຫຼານພະເຈົ້າຊີວິດແມ່ນໃຜ? ເຫຼນພະເຈົ້າຊີວິດແມ່ນໃຜທີ່ຈະລຸກຂຶ້ນ? ເຂົາຖາມວ່າເພິ່ນຕາຍແລ້ວບໍ່? ເພິ່ນຍັງບໍ່? ຄັນຊິຕອບວ່າຕາຍ ເຮົາກໍຕອບບໍ່ໄດ້. ຄັນຊິຕອບວ່າຍັງ ກໍຕອບບໍ່ໄດ້ ເພາະວ່າບໍ່ເຫັນ ບໍ່ມີການເຄື່ອນໄຫວ. ເຫັນແຕ່ໄປຕັກບາດ ເຫັນແຕ່ໄປເປີດສິມ ເປີດໂບດ ເປີດວັດ ເທົ່ານັ້ນ. ເບິດເທົ່ານັ້ນບໍ? ສາຍທາງດິບໂລມັດ ມັນບໍ່ໄດ້ອຶດໄດ້ຢາກ. ຄົນມີຄວາມຮູ້ຄວາມຫຼັກເຕັມໄປທົ່ວບ້ານທົ່ວເມືອງ ເອົາເປັນທີ່ປຶກສາ ພາເຂົ້າຫາຕ່າງປະເທດ ຮຽກຮ້ອງຄວາມເປັນທຳ ຮຽກຮ້ອງຄວາມສາມັກຄີຊາດ ຮຽກຮ້ອງປະຊາທິປະໄຕ ຮຽກຮ້ອງສິດທິເສລີພາບໃນແຜ່ນດິນ. ມັນຊິເມື່ອຍຫຼາຍແທ້ຫວາ? ເລື່ອງເງິນເລື່ອງຄຳ ປະຊາຊົນເຂົາກໍສະໜັບສະໜູນໄດ້ ເຂົາກໍເລ່ຍລາຍຊ່ອຍໄດ້ ຖ້າເຮັດ. ບໍ່ແມ່ນຊິໄປເປັນຂະໂຫຍງ ໄປພຽງຄົນດຽວ ສອງຄົນເທົ່ານັ້ນ. ຄັນຊິໄປເບິດລາຊະວົງນັ້ນນະ ເປັນສິບເປັນຊາວ ໃຜຊິຮັບຜິດຊອບໄດ້? ມັນກໍຮັບຜິດຊອບບໍ່ໄດ້. ອັນນີ້ເຮົາກໍຕ້ອງເຂົ້າໃຈ. ເຮົາຕ້ອງເດີນດຽວ ທີ່ປຶກສາຄົນໜຶ່ງ ປ້ອງກັນຄົນໜຶ່ງ ສາມ ພໍແລ້ວ. ບໍ່ໃຫ້ເປັນພາລະຂອງຜູ້ອື່ນ. ເດີນສາຍ ມະຫາອຳນາດເຂົາມີເງິນງົບປະມານແລ້ວ ເຂົາມີແລ້ວງົບປະມານສຳລັບປະຊາທິປະໄຕລາວນີ້ນະ. ບອກໃຫ້ຮູ້ໂລດກໍໄດ້. ບາຍເດັນເຂົາປະກາດແລ້ວ ເຂົາວ່າເງິນນະມີ ຊິເອົາມາເຄື່ອນໄຫວນັ້ນ ມາຕໍ່ວ່າຕໍ່ຂານລັດຖະບານລາວນະ. ລັດຖະບານລາວເຂົາກໍຊ່ອຍ ທາງນີ້ເຂົາກໍຊ່ອຍ. ຖ້າຕໍ່ວ່າຕໍ່ຂານໄປ ຕໍ່ວ່າຕໍ່ຂານມາ ຜົນສຸດທ້າຍແລ້ວເຂົາກໍບອກໃຫ້ປະເທດລາວເປັນປະຊາທິປະໄຕຊະຕົວະ. ໃນເມື່ອປະເທດລາວອ່ອນແອແລ້ວ ໃນເມື່ອປະເທດລາວບໍ່ມີກອງກຳລັງທະຫານພໍເທົ່າໃດຊິມາເຮັດສົງຄາມແລ້ວ ຄັນເຈົ້າຢາກຄ້າຂາຍ ເຈົ້າກໍເປີດປະເທດຊະເດ. ຄັນເຈົ້າຢາກໃຫ້ຍອມຮັບ ເຈົ້າກໍເປັນປະຊາທິປະໄຕຊະເດ ເຂົາກໍຊິວ່າຊະຕິ. ເຫັນບໍ່? ບໍ່ເຫັນຊ້ຳບໍ່ແນວນີ້ນະ? ຊິມາແຕກກະແຈກກະຈາຍກັນແນວໃດຢູ່ນີ້ນີ້? ອັນນີ້ແຫຼະ ລວມທັງໝົດ ຂ້າພະເຈົ້າກະທົບໄປເບິດທັງສອງຝ່າຍນີ້ໃຫ້ເຫັນ. ເປັນຫຍັງ? ຖ້າຂ້າພະເຈົ້າໃຫຍ່ໃນສະໄໝກ່ອນ ອາຍຸສ່ຳນີ້ນະ ໄດ້ປົກຄອງປະເທດນະ ຈະບໍ່ມີວັນ